ຳລັບ The Tamper Coffee X CCC ເນາະ ໃນການເຮັດງານກາເຟກ່ຽວຂ້ອງກັບງານສິລະປະ ແມ່ນມີຄວາມຮູ້ສຶກດີໃຈ, ພູມໃຈ ແລະກະມ່ວນຊື່ນຫຼາຍໃນການເຮັດວຽກກັບຄົນຫຼວງພະບາງ. ໃນຕະຫຼອດໄລຍະເວລາ 4 ເດືອນທີ່ເຮົາໄດ້ມາເຮັດ Pop Up Store ຢູ່ທີ່ຫຼວງພະບາງເນາະ, ສິ່ງທີ່ໜ້າຈົດຈຳທີ່ສຸດເລີຍກໍແມ່ນບັນຍາກາດຂອງຕົວເມືອງອ້ອມຂ້າງ, ໂດຍສະເພາະແມ່ນຜູ້ຄົນທີ່ຢູ່ລາຍລ້ອມເຮົາຫັ້ນແຫຼະ. ອັນນີ້ເຮົາຊິເວົ້າເຖິງກໍຄືປະຊາຊົນທີ່ຢູ່ ນະ ພື້ນທີ່ທີ່ເພິ່ນອາໄສຢູ່ນີ້ເນາະ, ກໍຄືເຮົາໄດ້ຄວາມຜູກພັນ, ໄດ້ຄວາມຮັກແພງ, ໄດ້ຄວາມອົບເອື້ອອາລີຈາກເພິ່ນ, ກໍຈົນກາຍເປັນພໍ່ແມ່ລູກກັນ, ແລະກະໜ້າຈະຄິດຮອດກັນທຸກຄັ້ງທີ່ກັບມາ ແລ້ວເຮົາກັບໄປ. ສຳລັບ The Tamper ເອງເນາະ, ສິ່ງທີ່ໄດ້ຮຽນຮູ້ຈາກການມາ Pop Up Store ຢູ່ທີ່ຫຼວງພະບາງ ກໍຄືການໄດ້ມາເຮັດອີ່ຫຍັງໃໝ່ໆຫັ້ນແຫຼະ, ແລ້ວກະເປີດໂອກາດໃຫ້ຮ້ານເຮົາໄດ້ມາຢູ່ພື້ນທີ່ໃໝ່ ເພື່ອທີ່ຈະຮຽນຮູ້ເລື່ອງລາວກ່ຽວກັບວັດທະນະທຳຂອງການດື່ມກາເຟ, ວັດທະນະທຳຂອງສິລະປະທີ່ຢູ່ຫຼວງພະບາງເອງ, ແລ້ວກະການໄດ້ມາພົບເຫັນຜູ້ຄົນທີ່ມີສາຍອາຊີບທີ່ແຕກຕ່າງກັນ, ມີຄວາມມັກຮັກໃນເລື່ອງລາວດຽວກັນ. ມື້ນີ້ເປັນມື້ສຸດທ້າຍເນາະ ຂອງການເດີນທາງຂອງ The Tamper Coffee and Pop Up Store ຢູ່ທີ່ຫຼວງພະບາງ. ຮູ້ສຶກດີໃຈຫຼາຍທີ່ວ່າເຮົາໄດ້ມາເປັນພື້ນທີ່ນ້ອຍໆໜຶ່ງເນາະ ທີ່ວ່າສາມາດສ້າງແຮງຂັບເຄື່ອນອີ່ຫຍັງບາງຢ່າງ ນະ ເມືອງນີ້ເນາະ. ເຮົາກໍຮູ້ສຶກວ່າເຮົາມີຄວາມສຸກຫຼາຍທີ່ວ່າໄດ້ມາຢູ່ນີ້ໃນຕະຫຼອດໄລຍະເວລາ 4 ເດືອນ ແລ້ວກະໄດ້ຮັບການຕອບຮັບເປັນຢ່າງດີ, ໄດ້ຮຽນຮູ້ທີ່ຈະເຮັດວຽກກັບຄົນໃໝ່ໆ ໂດຍສະເພາະແມ່ນຄົນຫຼວງພະບາງ ທີ່ວ່າມີຄວາມຄິດທີ່ສ້າງສັນຫຼາຍ ແລ້ວກະແນ່ນອນວ່າຈະກັບມາອີກຄັ້ງ. ສິ່ງທີ່ຢາກບອກກັບລູກຄ້າເນາະ ທີ່ວ່າແວະມາຫາພວກເຮົາຢູ່ Pop Up Store ບໍ່ວ່າຈະເປັນລູກຄ້າເກົ່າຂອງ The Tamper ເອງກໍຕາມ ຫຼືວ່າເປັນລູກຄ້າໃໝ່ເນາະ ຫຼືວ່າເປັນຄົນນະຄອນຫຼວງພະບາງ ທີ່ວ່າໃຫ້ການຕອບຮັບຈຸເຮົາເປັນຢ່າງດີ, ພວກເຮົາກະຮູ້ສຶກຂອບໃຈຫຼາຍ ແລ້ວກະຮູ້ສຶກອົບອຸ່ນຫຼາຍ ທີ່ວ່າເປີດຮັບຮ້ານນ້ອຍໆຂອງພວກເຮົາເຂົ້າໄປຢູ່ໃນດວງໃຈຂອງທ່ານກໍຕາມເນາະ. ເຮົາກໍຫວັງວ່າຮ້ານກາເຟເຮົາຊິເປັນຮ້ານໜຶ່ງທີ່ວ່າເວລາລູກຄ້າມາແລ້ວຢາກກັບມາຊື້ຊ້ຳອີກ ແລ້ວກະໜ້າຈະເປັນອີ່ຫຍັງທີ່ລູກຄ້າຢາກຈື່ຈຳກ່ຽວກັບຮ້ານຂອງເຮົາ The Tamper Coffee ເຈົ້າ.